ຊີ້ນດາດເປັນອາຫານທີ່ຫຼາຍໆຄົນມັກ ແຕ່ກໍມີບາງຄົນທີ່ບໍ່ມັກຢູ່ໃດເນາະ. ຄອມເມັນມາເລີຍຊະວ່າ ເຈົ້າມັກຫຼືບໍ່ມັກຊີ້ນດາດເນາະ ຂໍເຫດຜົນພ້ອມ ຫຼືວ່າຍ້ອນຫຍັງ. ບາງຄົນກິນໄດ້ທຸກມື້ເລີຍກໍໄດ້ ຖ້າມີຄົນລ້ຽງເນາະ. ບາງຄົນກໍກິນອາທິດລະເທື່ອ ບາງເທື່ອກໍເດືອນລະເທື່ອ ບາງເທື່ອກໍ 2-3 ເດືອນເທື່ອໜຶ່ງ ແລ້ວກໍບາງຄົນກໍແລ້ວແຕ່ກາລະໂອກາດເນາະ ມີຄົນຊວນຄົນຫຍັງກໍໄປ ມີຄົນລ້ຽງກໍໄປ ປະມານນີ້ຫັ້ນນະ. ເຈົ້າເດເປັນສາຍໃດ? ເປັນສາຍຕູດບໍ່ ຫຼືສາຍເປ ຫຼືສາຍຈ່າຍເອງ ອີ່ຫຍັງກໍວ່າກັນໄປທຸກຄົນ. ສຳລັບການກິນຊີ້ນດາດທຸກຄົນ ຕອນນັ້ນເອົາຜັກໄປແຕ່ບ້ານເດ້ເນາະ. ຢູ່ສາລະຄາມນີ້ກໍຈະມີຮ້ານແບບແຄມຂອງ ຄັນຊີ້ນດາດນະ ວິວດີໆ ໄດ້ແບບລົມເຢັນໆ ທຸກຄົນ ລົມເຢັນອີ່ຫຼີນະ ມັນແຄມຂອງເດ້. ກໍເຮັດໃຫ້ການກິນຊີ້ນດາດນີ້ເປັນອີ່ຫຍັງທີ່ມ່ວນ ເປັນອີ່ຫຍັງທີ່ເພີນໄປວ່າຊັ້ນຊະ. ແລ້ວຂ້ອຍກໍມັກບົວລະພາທີ່ສຸດເລີຍກັບການກິນຊີ້ນດາດນີ້ເນາະ. ຈຸ່ມ ບໍ່ມີຫຍັງທີ່ແບບ ເວລາຂ້ອຍກິນບົວລະພາແລ້ວຂ້ອຍຮູ້ສຶກວ່າມັນສົດຊື່ນ ສົດຊື່ນອີ່ຫຍັງຫັ້ນນະ. ແຕ່ວ່າແຈ່ວນີ້ກໍຕ້ອງເຜັດນິດໜຶ່ງເນາະ ສຳລັບຂ້ອຍເດ້. ແຕ່ລະຄົນເດເປັນຈັ່ງໃດ? ເວລາໄປກິນຊີ້ນດາດ ມັກແຈ່ວເຜັດຢູ່ບໍ່ ຫຼືວ່າບໍ່ເຜັດ? ແລ້ວກໍມັກສາມຊັ້ນທຸກຄົນ. ສ່ວນກຸ້ງອັນແທ້ແບບຄ້ານແກະເນາະ ຄ້ານແກະ. ສ່ວນຫຼາຍກໍດາດ ສາມຊັ້ນ ອີ່ຫຍັງຊີ້ນະ ແບບກອບໆ ກໍສ່ຳກິນຊີ້ນດາດເລີຍຄົນ. ແລ້ວກໍທີ່ສຳຄັນນີ້ ຂ້ອຍມັກຫຸບນ້ຳນຳເດ້ເນາະ ເຕີມນ້ຳຊຸບຕະຫຼອດ ວ່າຈະໄດ້ຫຸບນ້ຳ. ອັນນີ້ກໍບໍ່ຮູ້ເປັນຫຍັງ ວ່າເປັນຄວາມມັກສ່ວນໂຕບໍ່ຈັກເນາະ. ເຮົາມັກແບບນີ້ວ່າຊັ້ນຊະ. ແຕ່ວ່າແຊບທີ່ສຸດລະແມ່ນກິນຊ່ວງທີ່ແບບອາກາດເຢັນໆ ຫັ້ນເນາະ ອາກາດເຢັນໆ ຈະແຊບຫຼາຍ. ແຕ່ເພິ່ນວ່າ ໄປອ່ານຂ່າວມາເນາະວ່າ ຫ້າມກິນຊີ້ນດາດ ແລ້ວກະກະແລັມ ຕາມດ້ວຍກະແລັມເຂົ້າໄປ ມັນຈະຍ່ອຍຍາກວ່າຊັ້ນຊະ. ແຕ່ຖ້າໄປກິນກະແລັມຍາມໃດນະ ໄປກິນຢູ່ຮ້ານນີ້ກະນ້ອຍນັກນ້ອຍໜາເນາະ ທີ່ຈະບໍ່ກິນກະແລັມຕາມໄປດ້ວຍຫັ້ນນະ ເພາະວ່າໄປແລ້ວໄດ້ແຊກັນເດ້. ໄດ້ແຊກັນແລ້ວກະກິນແລ້ວກະກິນນຳກັນ ປະມານນີ້ທຸກຄົນ. ຖ້າໃຫ້ໄປນັ່ງກິນຊີ້ນດາດຄົນດຽວ ເຫັນຢູ່ເພຈ ເຫັນຢູ່ນັ້ນຊີ້ ແບບກໍຍັງມີຢູ່ທຸກຄົນ ຄົນທີ່ໄປນັ່ງກິນຊີ້ນດາດຄົນດຽວ. ແບບທີ່ຈິງມັນກໍກິນໄດ້ຫັ້ນແຫຼະເນາະ ແຕ່ແບບມັນເປັນເຂີນໆ ຈັ່ງໃດເນາະ ແບບຖ້າໄປກິນຄົນດຽວແທ້ໆ ຫັ້ນນະ ຢ່າງເກັ່ງກໍແບບຕ້ອງມີສອງຄົນ ແບບມີຄົນນັ່ງເປັນໝູ່ບໍ່ເນາະ. ແຕ່ກໍເຫັນຢູ່ເດ້ ກໍເຫັນຢູ່ເນາະ ແບບນັ່ງກິນຄົນດຽວເລີຍຊີ້ນະ. ຊີ້ນດາດມັນບໍ່ໝົດເດ້ ໂລໜຶ່ງເນາະ ກໍບໍ່ເບິດ ແຕ່ວ່າເລື່ອງຊາວບ້ານນີ້ແມ່ນຮູ້ເບິດ ເວລາໄປກິນຊີ້ນດາດໄດ້ບໍລິຫານອີ່ຫຍັງໄປໃນໂຕ ທຸກຄົນ. ອັນນີ້ເວົ້າຄວາມຈິງເດ້ທຸກຄົນເນາະ ຫຼືວ່າເວົ້າຢອກດີເຮີ. ເຈົ້າເດ ເວລາໄປກິນຊີ້ນດາດຫັ້ນເມົາມອຍເລື່ອງຫຍັງທຸກຄົນ? ເວລາເຮົາໄປກິນຊີ້ນດາດນະ ເຮົາຈະເມົາມອຍກັນໄດ໋ເນາະ. ແລ້ວມັນເປັນຫຍັງທີ່ກົມກ່ອມ ຄືວ່າຫັ້ນແຫຼະ ຊີ້ນດາດບໍ່ເບິດເນາະ ຊີ້ນດາດຫັ້ນນະ ແຕ່ວ່າເລື່ອງຊາວບ້ານນີ້ຮູ້ເບິດທຸກຄົນ. ແປວ່າຈາກແຄບຊັນແລ້ວ ເອົາມາສຳຜັດຈາກຕົວຈິງ ແບບປຽບທຽບກັນເບິ່ງແລ້ວ ແມ່ນແທ້ໄດ໋ເນາະ.